ສະບາຍດີທ່ານຜູ້ຊົມເບິດທຸກຄົນ. ນີ້ຄືບັນຍາກາດຢູ່ທີ່ແຄມແມ່ນ້ຳຄານ ນະຄອນຫຼວງພະບາງນັ້ນເອງພີ່ນ້ອງ. ຊ່ວງນີ້ກໍຄືຊ່ວງພາຍຸກຳລັງເຂົ້າມາ, ພາຍຸໄຕ້ຝຸ່ນບົວລອຍພີ່ນ້ອງ. ເລີ່ມຕັ້ງແຕ່ມື້ວານນີ້ ວັນທີ 29 ມື້ນີ້ກໍຄືວັນທີ 30 ນະ ວັນທີ 30 ເດືອນ 9 ປີ 2025 ໄດ້ຂ່າວວ່າຢູ່ຫຼາຍເຂດຫຼາຍເມືອງນະ ບໍ່ວ່າຈະຢູ່ພາກເໜືອ ພາກກາງ ພາກໃຕ້ຂອງປະເທດລາວ ກໍມີນ້ຳຖ້ວມຕັ້ງແຕ່ມື້ວານນີ້. ສະນັ້ນກໍມີ FC ບາງທ່ານທັກເຂົ້າມາວ່າຢາກເຫັນສະພາບນ້ຳຢູ່ຫຼວງພະບາງວ່າເປັນຈັ່ງໃດເນາະ, ໂດຍສະເພາະແມ່ນ້ຳຂອງ ແມ່ນ້ຳຄານພີ່ນ້ອງ ໄດ້ຮັບຜົນກະທົບບໍ່ຈາກພາຍຸເນາະລູກນີ້. ອັນນີ້ເລີຍພີ່ນ້ອງ ແມ່ນ້ຳຄານ ກໍຖືວ່າສູງຂຶ້ນຫຼາຍພໍສົມຄວນ ທຽບໃສ່ກ່ອນຝົນຕົກ ກໍຄືຝົນນີ້ເລີ່ມຕົກມື້ວານນີ້ຕອນປະມານ 10 ໂມງປາຍ 10 ໂມງເຄິ່ງຕອນເຊົ້າເນາະ ຈົນມາຮອດມື້ນີ້ປະມານ 3-4 ໂມງແລງນີ້ເບາະ ຝົນເຊົາ. ຕອນນີ້ຖືວ່າເຊົາແລ້ວ ແຕ່ວ່າທ້ອງຟ້າກໍຍັງເປັນມືດໆມົວໆໜ້ອຍໜຶ່ງ. ກໍຂຶ້ນມາຫຼາຍພໍສົມຄວນພີ່ນ້ອງ ຂຶ້ນມາຫຼາຍ ໄຫຼແຮງອີກນະ ມີຂີ້ເຫຍື້ອໄຫຼມາ ໜ້າຈະກຳລັງຂຶ້ນ ກຳລັງຂຶ້ນ ແຕ່ກໍບໍ່ເຖິງກັບວ່າຊິເປັນອັນຕະລາຍນະ ກໍພໍແຕ່ວ່າຂຶ້ນມາ ໜ້າຈະຂຶ້ນມາປະມານ 50-60 ເຊັນນີ້ເບາະເນາະ. ບາງທີກໍໜ້າຈະກາຍ ເພາະວ່າກ່ອນໜ້ານີ້ບໍ່ໄດ້ສັງເກດວ່າລົງໄປຕ່ຳສ່ຳໃດ. ກໍຊິປະມານນີ້ເນາະ ທ້ອງຟ້າກໍເລີ່ມແຈ້ງ ແລ້ວກໍປອດໂປ່ງ. ພີ່ນ້ອງເອີຍ ມື້ວານນີ້ໝົດວັນ ແລ້ວກໍໝົດຄືນ ມື້ເຊົ້ານີ້ແຮ່ງຕົກແຮງໆ ກໍໄດ້ຂ່າວມາວ່ານ້ຳຖ້ວມຢູ່ຫຼາຍບ່ອນຫຼາຍເຂດ. ຈັ່ງໃດກໍສູ້ໆເນາະພີ່ນ້ອງເນາະ ຖ້າຫາກວ່າເຂດໃດໄດ້ຮັບຜົນກະທົບ ກໍໃຫ້ຜ່ານພົ້ນວິກິດໄປໂດຍໄວພີ່ນ້ອງ. ສ່ວນວ່າແມ່ນ້ຳຄານນີ້ກຳລັງຂຶ້ນເນາະ ອັນນີ້ກຳລັງຂຶ້ນ ກຳລັງໄຫຼມາ. ສັງເກດເບິ່ງແຕ່ຂີ້ເຫຍື້ອພີ່ນ້ອງ ຂີ້ເຫຍື້ອກຳລັງມາ. ນ້ຳໃຫຍ່ຈັ່ງຊີ້ ສ່ວນໃຫຍ່ຈະບໍ່ຂຶ້ນໄວເນາະ ຈະບໍ່ຂຶ້ນໄວ ແລ້ວກະຈະຂຶ້ນຊ້າ. ບໍ່ແມ່ນນ້ຳຫ້ວຍເນາະ ຄັນຖ້າເປັນນ້ຳປ່າໄຫຼສຸໄຫຼນອງແບບນ້ຳປ່ານີ້ມັນຈະມາໄວ. ອັນນີ້ຫຼາຍຫ້ວຍຫຼາຍຮ່ອງກໍໜ້າຈະມາໂຮມກັນ ນ້ຳໃຫຍ່ແບບນີ້ກໍຈະຂຶ້ນແບບຊ້າໆເນາະ ແຕ່ວ່າຫຼັງຈາກຝົນເຊົາແລ້ວກໍຈະຄ່ອຍຂຶ້ນແບບນີ້ແຫຼະເນາະ. ກໍຖືວ່າໃນປັດຈຸບັນນີ້ຍັງປອດໄພເນາະ ຕາມຮ່ອງນ້ຳຄານ ບໍ່ວ່າຈະຢູ່ເຂດລຸ່ມຕ່ຳກໍຍັງບໍ່ທັນຖ້ວມເທື່ອ ກໍຖືວ່າຍັງໂອເຄຢູ່. ດຽວຈະພາຍ່າງລຽບແຄມຄານໄປ ແລ້ວພາໄປເບິ່ງແມ່ນ້ຳຂອງ ວ່າຂຶ້ນຫຼາຍສ່ຳໃດແມ່ນ້ຳຂອງ. ກໍຫວັງວ່າພາຍຸລູກນີ້ຈະເປັນພາຍຸລູກສຸດທ້າຍຂອງປີເນາະພີ່ນ້ອງ. ປີນີ້ຮູ້ສຶກວ່າຝົນຕົກຫຼາຍພໍສົມຄວນ ແລ້ວກໍນ້ຳຖ້ວມຫຼາຍບ່ອນຫຼາຍເຂດ ພາຍໃນ 2-3 ເດືອນນີ້ຖືວ່າຖ້ວມຫຼາຍພໍສົມຄວນ. ບາງບ່ອນກໍຍັງບໍ່ທັນສ້ອມທັນແປງເນາະ ເຫັນຢູ່ໃນຂ່າວ ບາງບ້ານນີ້ຍັງບໍ່ທັນສ້ອມແປງເຮືອນ ຍັງບໍ່ທັນແລ້ວ ຖ້ວມຂຶ້ນມາໃໝ່ແລ້ວເນາະພີ່ນ້ອງ. ຈັ່ງໃດກໍສູ້ໆພີ່ນ້ອງເອີຍ. ຊິປະມານນີ້ໄປ ດຽວຈະພາໄປເບິ່ງແມ່ນ້ຳຂອງພີ່ນ້ອງ. ມາຈຸດນີ້ກໍຄືປາກຄານ ນ້ຳໄຫຼແຮງພີ່ນ້ອງ ກໍໝາຍຄວາມວ່ານ້ຳຄານນີ້ຂຶ້ນສູງກ່ອນແມ່ນ້ຳຂອງຫຼາຍເຕີບ. ກໍເລີຍວ່າເຮັດໃຫ້ແມ່ນ້ຳຄານນີ້ໄຫຼແຮງພໍສົມຄວນ. ກໍຖືວ່າເປັນຈຸດໂຕປາກຄານເລີຍເນາະ ແມ່ນ້ຳຄານໄຫຼເຂົ້າໄປສູ່ແມ່ນ້ຳຂອງ. ອັນນີ້ກໍເປັນແມ່ນ້ຳຂອງແລ້ວພີ່ນ້ອງ. ເບິ່ງນ້ຳຄານນີ້ໄຫຼແຮງເດ້ນີ້. ສັງເກດແຕ່ຂີ້ເຫຍື້ອແມ່ນຫຍັງເນາະ ໄຫຼມາແຮງພໍສົມຄວນ. ແມ່ນ້ຳຂອງນີ້ໜ້າຈະຂຶ້ນໜ້ອຍດຽວເນາະ ບໍ່ຂຶ້ນຫຼາຍ. ຖືວ່າຍັງນິ່ງໆຢູ່ເນາະ ບໍ່ໄຫຼແຮງປານໃດ. ເບິ່ງຈະລົງໄປໃກ້ຕື່ມໜ້ອຍໜຶ່ງ. ແລງໆແບບນີ້ກໍບັນຍາກາດດີລະ ແຄມແມ່ນ້ຳຂອງຫຼວງພະບາງ ກໍຈະມີເຮືອນັກທ່ອງທ່ຽວເນາະ ນັກທ່ອງທ່ຽວມານະ ຂີ່ເຮືອເລາະຊົມບັນຍາກາດ ແລ້ວກໍເບິ່ງຕາເວັນຕົກດິນ. ຈຸດທາງເທິງນີ້ກໍຄືບ່ອນເພິ່ນກຳລັງສ້າງເປັນສວນສາທາລະນະ ກໍ່ຕ້ານເຈື່ອນບ່ອນນີ້ ໃກ້ຈະແລ້ວລະ ກຳລັງປູກຕົ້ນໄມ້ປູກຫຍ້າລະ. ປາດໂທ້ ເບິ່ງນ້ຳຄານນີ້ໄຫຼແຮງເດີພີ່ນ້ອງ. ເບິ່ງທັງໄຫຼທັງອອກມາ ແລ້ວກະທັງເຂົ້າໄປແມ່ນ້ຳຂອງ ນ້ຳແຮງຫຼາຍ. ບໍ່ແນ່ໃຈວ່າຈະຂຶ້ນໄປສູງກວ່ານີ້ຕື່ມບໍ່. ເມື່ອກີ້ຖ່າຍຢູ່ເທິງພຸ້ນ ຄືວ່າບໍ່ເຫັນວ່າແຮງປານໃດເນາະ, ບັດມາຈຸດປາກຄານແທ້ໆ ບ່ອນໄຫຼເຂົ້າສູ່ແມ່ນ້ຳຂອງນີ້ ຄືວ່າໄຫຼແຮງຂຶ້ນຫຼາຍເຕີບ. ແມ່ນ້ຳຂອງ ດຽວຈະຍ່າງໄປທາງໜ້ານີ້ ຍ່າງໄປເລື້ອຍໆ ກໍສຸດບ່ອນທີ່ເຂົາກຳລັງສ້າງ ທີ່ບ່ອນເພິ່ນກຳລັງສ້າງສວນສາທາລະນະ ແລ້ວກໍຈະໄປຮອດຂັ້ນໄດທ່າວັດຊຽງທອງ ຢູ່ທາງໜ້າພຸ້ນ. ຈຸດນີ້ຖ້າເປັນຊ່ວງທີ່ວ່າແດດດີໆ ມີຕາເວັນຕົກດິນນີ້ຈະງາມ ຈຸດນີ້. ນີ້ຄືເຂດທີ່ວ່າເພິ່ນກຳລັງສ້າງເປັນສວນສາທາລະນະ ກະຢູ່ໂຕຈຸດປາກຄານນີ້ເລີຍພີ່ນ້ອງ. ເພິ່ນຈະຖົມ ແຕ່ກີ້ນີ້ຕາຝັ່ງກະຈະຢູ່ຕິດແຄມທາງພຸ້ນແຫຼະ ແຕ່ວ່າເພິ່ນຖົມຈຸດນີ້ອອກມາໄກຈາກທາງຫຼາຍພໍສົມຄວນ. ຕອນນີ້ກຳລັງຊິແລ້ວ ກະຖືວ່າເພິ່ນປູກຫຍ້າເປັນບາງສ່ວນລະ ປູກຫຍ້າ ເອົາຕົ້ນຈຳປາ ແລ້ວກະມີຕົ້ນໄມ້ ຕົ້ນດອກໄມ້ເລີ່ມປູກລະພີ່ນ້ອງ. ກະຫຼັງຈາກຫຍ້າຂຶ້ນແລ້ວກະຈະເປັນຈຸດທີ່ວ່າສວຍງາມອີກຈຸດໜຶ່ງທີ່ນະຄອນຫຼວງພະບາງ ເພາະວ່າມັນຕິດກັບແຄມແມ່ນ້ຳຂອງ ເປັນຈຸດແມ່ນ້ຳຂອງ ແມ່ນ້ຳຄານໄຫຼເຂົ້າມາປ້ອງກັນເນາະ ແມ່ນ້ຳຄານໄຫຼເຂົ້າສູ່ແມ່ນ້ຳຂອງ ແລ້ວກະເປັນຈຸດທີ່ວ່າຊົມວິວແບບເປີດກວ້າງ ສາມາດເບິ່ງຕາເວັນຕົກດິນໄດ້ເລີຍ. ຈຸດນີ້ຖືວ່າສວຍງາມເລີຍລະ. ຕອນນີ້ກໍຍັງບໍ່ແລ້ວແບບ 100% ເທື່ອ. ຄ່ອຍຄ່ຳລົງແລງແນວນີ້ກໍບັນຍາກາດດີໆ ແຄມແມ່ນ້ຳຂອງ ແມ່ນ້ຳຄານ ກໍຖືວ່າປາຍຝົນຕົ້ນໜາວ. ຫຼັງຈາກນີ້ກໍຊິໝົດຝົນລະເນາະ. ກໍຫວັງວ່າພາຍຸລູກນີ້ອາດຈະເປັນພາຍຸລູກສຸດທ້າຍຂອງລະດູຝົນນີ້ພີ່ນ້ອງ. ກໍຫວັງວ່າເຊັ່ນນັ້ນລະ ເພາະວ່າປະຊາຊົນຫຼາຍບ້ານ ຫຼາຍເມືອງ ຫຼາຍແຂວງກໍໄດ້ຮັບຜົນກະທົບຫຼາຍພໍສົມຄວນປີນີ້ ຈາກພາຍຸ ຈາກຝົນ ນ້ຳຖ້ວມ ບໍ່ວ່າຈະເປັນໄຮ່ນາ ຮົ້ວສວນ ບ້ານເຮືອນຂອງປະຊາຊົນເນາະ ຫຼາຍພໍສົມຄວນພີ່ນ້ອງເອີຍ. ກະຮູ້ສຶກວ່າອາກາດເຢັນໆຂຶ້ນ, ຕອນນີ້ກະຢູ່ປະມານ 24 ອົງສາ, 23 24 ອົງສາຕອນແລງແບບນີ້, ເພາະວ່າຝົນຕົກມາສອງສາມວັນ ກະເຮັດໃຫ້ອາກາດເຢັນລົງຫຼາຍພໍສົມຄວນ. ຕອນແລງໆແບບນີ້ອາກາດເຢັນດີ. ກະຕອນນີ້ຖືວ່າບໍ່ມີຝົນຈັກໜ້ອຍລະ, ກະຫວັງວ່າເລີ່ມມື້ນີ້ໄປ ກະຖືວ່າໝົດຝົນ, ແລ້ວກະເດືອນໜ້ານີ້ກະຈະອອກພັນສາລະພີ່ນ້ອງ, ວັນທີ 8 ເດືອນ 10 ກະຄືເລີ່ມມື້ອື່ນນີ້ລະເນາະ, ເປັນວັນທີ 1. ມື້ນີ້ຖືວ່າເປັນມື້ສຸດທ້າຍຂອງເດືອນ 9. ວັນທີ 8 ເດືອນ 10 ນີ້ກະຄືມື້ອອກພັນສາໄຫຼເຮືອໄຟຢູ່ທີ່ຫຼວງພະບາງນະ. ຖ້າຫາກທ່ານໃດມີເວລາກະຢ່າລືມເນາະ ມາຊົມມາທ່ຽວຫຼວງພະບາງພີ່ນ້ອງ, ປາຍຝົນຕົ້ນໜາວ ບັນຍາກາດກຳລັງດີເລີຍລະ. ນ້ຳຄານນີ້ຮູ້ສຶກວ່າໄຫຼແຮງຂຶ້ນມາເລື້ອຍໆ, ກະຫວັງວ່າມື້ຄ່ຳນີ້ຄົງຈະບໍ່ຂຶ້ນສູງເກີນໄປເນາະ, ບໍ່ດັ່ງນັ້ນຫຼາຍຄົນທີ່ວ່າອາໄສຢູ່ເຂດລຸ່ມຕ່ຳລຽບແຄມແມ່ນ້ຳຄານນີ້ກະຈະບໍ່ໄດ້ຫຼັບໄດ້ນອນລະພີ່ນ້ອງເອີຍ. ກະຫວັງວ່າຈະຢູ່ສ່ຳນີ້, ຫວັງວ່າຄົງຈະບໍ່ຂຶ້ນໄປຫຼາຍກວ່ານີ້ເນາະ. ໂອເຄ ກະຊິປະມານນີ້, ສຳລັບວິດີໂອນີ້ອຸ່ນໃຈກະຊິຂໍລາທ່ານຜູ້ຊົມໄປສ່ຳນີ້ກ່ອນພີ່ນ້ອງ. ຈັ່ງໃດກະຄືເກົ່າ ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດ. ຫວັງວ່າຖ້າທ່ານໃດເຂົ້າມາແລ້ວ ກະຄົງຈະໄປກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ເຮັດຄລິບຕໍ່ໆໄປເນາະ. ສຳລັບຄລິບນີ້ກະຊິຂໍລາທ່ານຜູ້ຊົມໄປສ່ຳນີ້, ເຈີກັນຄລິບຕໍ່ໄປ. ສະບາຍດີພີ່ນ້ອງ.